ສະບາຍດີຈ້າ ພໍ່ແມ່ພີ່ນ້ອງເໝິດສູ່ຜູ້ທຸກຄົນຈ້າ. ມື້ນີ້ມາພໍ້ກັບສາວຈ່ອຍພາແຊບຄືເກົ່າ. ມາໆ ມື້ນີ້ພີ່ນ້ອງມາກິນແກງໜໍ່ໄມ້ນຳກັນ. ແກງໃສ່ເຫັດເຜາະ ໃສ່ໄຂ່ມົດແດງເນາະ. ຜັກກັບເຮົາຈະມີຜັກຂະຫຍ່າ ແລ້ວກະຍອດໝາກຮາດ ຜັກອີຫຸ້ມ. ມາໆ ແຊບໆ ກັບສາວຈ່ອຍ ພໍ່ແມ່ພີ່ນ້ອງ. ຄຳແລກກໍຂໍສົດກ່ອນເນາະ. ແຊບ. ແກງໜໍ່ໄມ້ນາງດິນ. ມື້ນີ້ຖ່າຍຢູ່ນອກບ້ານເນາະ ຍຸງເພິ່ນກໍຊິຫຼາຍແດ່. ຖ່າຍຢູ່ກາງປ່າເດີ. ຜັກຂະຫຍ່າ ຊື້ມາໃສ່ຕູ້ເຢັນໄວ້ ບໍ່ຢາກງາມປານໃດ. ເຂົ້າຍັງຮ້ອນໆ. ຍອດໝາກຮາດເຜົາໄຟ. ເຂົ້າເນາະ. ກັບບັນຍາກາດຍາມມື້ແລງເນາະ ພໍ່ແມ່ພີ່ນ້ອງ. ຢູ່ນອກຫ້ອງ. ຢູ່ແຄມທາງແດ່ເນາະ ພໍ່ແມ່ພີ່ນ້ອງ ອາດຈະໄດ້ຍິນສຽງລົດ ສຽງເຂົາເຈົ້າໂຊກັນຢູ່. ຫອມໆ ຜັກຫອມຍາວ. ແຊບ. ຍອດມະຫາເຜົາໄຟຫອມ. ແກງໃສ່ຜັກຂາ ຜັກນາງຕູ. ຕັບມັນຫອມກວ່າ. ຍອດອີຫຸ່ມ ພໍ່ແມ່ພີ່ນ້ອງເຄີຍກິນບໍ່? ກິນກັບແກງໜໍ່ໄມ້. ອັນນີ້ກໍຄັ້ງແລກຄືກັນເນາະ ພໍ່ແມ່ພີ່ນ້ອງ ລອງຊີມເບິ່ງ. ນີ້ເຂົາເຈົ້າວ່າມັນແຊບ. ແບບ ເຂົ້າກັນ ເຂົາວ່າ. ກະດູກໝູ. ຝາກພໍ່ແມ່ພີ່ນ້ອງກົດ ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວຈອຍເຮັດຄລິບຕໍ່ໄປເດີຈ້າ. ສະບາຍດີຈ້າ.